ກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ສະບາຍດີບັນຍາກາດຕອນສວຍໆເນາະພີ່ນ້ອງເອີຍ. ຕອນນີ້ບ່າວຈິດກໍຢູ່ທີ່ບ້ານດົງໝາກຢາງເດີ ຢູ່ທີ່ໜ້າບ້ານໜ້າເຮືອນຂອງເອື້ອຍແຕ້ວເນາະ. ພໍດີວ່າມື້ນີ້ເຂົ້າມາຢ້ຽມເອື້ອຍແຕ້ວ ມາເອົາກັນໄກເນາະພີ່ນ້ອງເອີຍ. ມື້ນັ້ນບ່າວຈິດໃຫ້ເອື້ອຍແຕ້ວເພິ່ນຢືມກັນໄກໃຫ້ຕັດຜົມໃຫ້ນ້ອງສີໄຊເນາະ. ອ້າວເນາະ ຜູ້ເຫັນເອື້ອຍແຕ້ວເພິ່ນກັບສາວບຸນບ້ານນາເນາະ ກຳລັງແມ່ນເອົາອີ່ຫຍັງພີ່ນ້ອງ ໝາກເຂົ້າແລ່ນເນາະ ໝາກເຂົ້າແລ່ນ ຫຼືວ່າໝາກລິ້ນຈີ່ປ່າ. ໂອ້ ປາດເນາະ ນີ້ໝາກລິ້ນຈີ່ກະດົກໆ ພີ່ນ້ອງເອີຍເນາະ. ໝາກແງວ ບ້ານບ່າວຈິດເອີ້ນເນາະ ນີ້. ມື້ນີ້ທາງສາວບຸນມາຢ້ຽມເອື້ອຍແຕ້ວເນາະ. ໂດຍ ສະບາຍດີເດີເອື້ອຍເດີ. ໂດຍ ສະບາຍດີເນາະ. ວ້າ ພາກັນເອົາໝາກເຂົ້າແລ່ນບໍ່ນີ້? ແມ່ນ. ໂດຍ ສະບາຍດີເອື້ອຍແຕ້ວເນາະ. ໂອ້ ດົກຄັກດົກແນ່. ໂຕນີ້ຫັ້ນຢາກອັນລົດຊາດຫວານແນ່. ອັນນັ້ນສົ້ມເນາະໂຕນະ ຍັງຫຼາຍຢູ່ໂຕນະ. ຕອນນີ້ມີລົດຊາດຫວານໆນະພີ່ນ້ອງເອີຍ ຫວານໆ ອົບປ່ຽວ. ມາລອບນີ້ເນາະພີ່ນ້ອງເອີຍ ທາງສາລາວັດບ້ານດົງໝາກຢາງ ໄດ້ດຳເນີນການເຮັດການສ້າງຕໍ່ແລ້ວເນາະນີ້. ທາງພໍ່ຊ່າງມາກັນຫຼາຍຜູ້ຫຼາຍຄົນເລີຍ. ມາລອບນີ້ກໍມີການປ່ຽນແປງເນາະພີ່ນ້ອງເອີຍ. ນີ້ໃກ້ຊິແລ້ວແລ້ວເນາະ ເກືອບ 100% ລະບາດນີ້. ຖ້າວ່າໃຫ້ງາມແດ່ເນາະ ຖ້າວ່າມີງົບແດ່ກະປູກະໂລ ຫຼືວ່າກະເບື້ອງເນາະພີ່ນ້ອງເອີຍ. ພາ FC ມາເບິ່ງ ຂຶ້ນມາເບິ່ງກ່ອນເນາະ. ໂອ້ ເຢັນຄັກເນາະ ເຂົ້າມາທາງໃນສາລາວັດ ຫຼືວ່າຫໍແຈກເນາະ ບ້ານບ່າວຈິດເອີ້ນຫໍແຈກ. ອຸປະກອນປູນກໍຍັງມີຫຼາຍຢູ່ພີ່ນ້ອງເອີຍເນາະ ປູນນີ້. ຮຽບຮ້ອຍແລ້ວບັດນີ້ເນາະ. ທາງພຸ້ນກໍເປັນແທ່ນເນາະ ຖານວາງພະພຸດທະຮູບນະພີ່ນ້ອງເອີຍ. ສາລາວັດ ຫຼືວ່າຫໍແຈກເນາະ ທຸກໝູ່ບ້ານທີ່ນັບຖືສາສະໜາພຸດຈະຕ້ອງມີເນາະພີ່ນ້ອງເອີຍ. ຕອນນີ້ກໍໄດ້ 90% ເນາະພີ່ນ້ອງເອີຍ. ງາມຫຼາຍ ຄັກໆໆ. ມາມື້ນັ້ນກະຍັງບໍ່ທັນໄດ້ເຮັດເນາະ ຖານພະ. ມາມື້ນີ້ໃກ້ຊິແລ້ວແລ້ວພີ່ນ້ອງເອີຍ. ສະບາຍດີເດີພໍ່ຊ່າງເດີ. ສະບາຍດີ. ໂດຍ. ບໍ່ເຫັນໜ້າເຫິງເລີຍ ເນາະ ບໍ່ເຫັນໜ້າເຫິງແລ້ວເນາະ. ເອີ ບໍ່ເຫັນໜ້າເຫິງ. ບ່າວຈິດໄປເຮັດງານຢູ່ກຸງເທບພຸ້ນ. ເປັນມາເມື່ອໃດ? ມາຫວ່າງເດືອນທີ່ແລ້ວນີ້. ໂດຍ. ເປັນໄດ້ຄືມາໄວ ມາເຮັດນາ ມາເຮັດນາ. ໃສ ເຄີຍໄດ້ຍິນເຈົ້າເວົ້າວ່າກີ້ນີ້ ເຫັນເຮົາບໍ່ ຢູ່ກຸງເທບບໍ່? ເຈົ້າໄປທ່ຽວກຸງເທບຊະບໍ່? ເອີ ເນາະ ເວົ້າຫຍອກເລ່ນຢູ່ເນາະ ເວົ້າຫຍອກ ບ່າວຈິດກໍເຊື່ອເນາະ. ເອີ ເພິ່ນເວົ້າຫຍອກບ່າວຈິດເນາະ ວ່າເຫັນຢູ່ກຸງເທບ ມາໄວແທ້. ເຮັດແຕ່ອອກຄລິບຢູ່ໃນຫ້າງຈັ່ງນີ້. ເອີ ເບິ່ງ ໂອ້ ຢູ່ກຸງເທບຢູ່ໃດ. ເຈົ້າກໍເບິ່ງຢູ່ວ່າຊະ? ເບິ່ງຢູ່. ເອີ ຊ່ວງຈະລົງທາງນີ້ເດ້. ເນາະ ລົງໄປເຮັດງານທີ່ກຸງເທບກໍປະມານ 3 ເດືອນພີ່ນ້ອງເອີຍ. ຢູ່ພຸ້ນເດ້. ໂດຍ ກັບມາເຮັດນາບາດນີ້ເນາະ ເຮັດນາແລ້ວພຸ້ນແຫຼະຊິໄດ້ໄປໃໝ່ເນາະ. ຢູ່ບ້ານເຮົາກໍຈັກຊິເຮັດຊິຫາຫຍັງພີ່ນ້ອງເນາະ. ເອີ ຄັນເຮົາບໍ່ໄປ ແມ່ນ ແຕ່ວ່າໄປຫາເຮັດງານກຸງເທບພຸ້ນແຫຼະເນາະ ດຳນາແລ້ວກ່ອນ. ນີ້ເນາະພີ່ນ້ອງເອີຍ ມາລອບນີ້ ສາລາວັດ ຫຼືວ່າຫໍແຈກບ້ານດົງໝາກຢາງ ກະໃກ້ຊິແລ້ວແລ້ວເດີເນາະ. ຕອນນີ້ກຳລັງເຮັດແທ່ນ ຫຼືວ່າຖານວາງພະເນາະ ກຳລັງຊິແລ້ວ. ມື້ນີ້ກະມາບ້ານດົງໝາກຢາງເນາະ ກະມີຫຼາຍຜູ້ຫຼາຍຄົນມາຢ້ຽມມາຢາມເອື້ອຍແຕ້ວພີ່ນ້ອງເອີຍເນາະ. ໂອ້ ຕອນນີ້ກຳລັງເອົາໝາກແງວຢູ່ເນາະ. ປ້າ ໝາກແງວນີ້ມີຢູ່ສອງຕົ້ນເນາະ ຢູ່ໃນວັດ ດົກຄັກດົກແນ່ພີ່ນ້ອງເອີຍ. ນີ້ທາງເອື້ອຍແຕ້ວເນາະ ເອົາຂອງຝາກໃຫ້ທາງສາວບຸນພີ່ນ້ອງເອີຍ. ປຶດໂທ້ ນີ້ເນາະພີ່ນ້ອງເອີຍ ບັນຍາກາດຢູ່ທີ່ບ້ານດົງໝາກຢາງເນາະ ມື້ນີ້ກະມີຫຼາຍຜູ້ຫຼາຍຄົນເນາະ ມາແວ່ມາຢ້ຽມມາເຢືອນທາງເອື້ອຍແຕ້ວພີ່ນ້ອງເອີຍ. ບ່າວຈິດວ່າຊິເຂົ້າມາຫຼາຍມື້ແລ້ວພີ່ນ້ອງເນາະ ແຕ່ວ່າບໍ່ມີໂອກາດໄດ້ມາຈັກເທື່ອ ເພາະວ່າຄາວຽກຄາງານຢູ່ທາງບ້ານແດ່ພີ່ນ້ອງເອີຍເນາະ ກະຄືຄາໄຖນາເນາະ ໄຖນາຫົດພີ່ນ້ອງເອີຍ. ມື້ນີ້ກໍມີໂອກາດວ່າງເນາະ ມື້ວ່າງກໍເຂົ້າມາຢ້ຽມທາງເອື້ອຍແຕ້ວກ່ອນ ນີ້ເນາະພີ່ນ້ອງເອີຍ. ມາມື້ໃດເນາະ ມາເທື່ອໃດ ເຮືອນຊານເພິ່ນກໍແປ້ນສະອາດສະອາດຄືເກົ່າເນາະ. ນີ້ສີສັນສົດໃສ. ເອົາ ດຽວຊິເຂົ້າໄປເບິ່ງທາງໃນກ່ອນ ເປັນຈັ່ງໃດເນາະ. ປາດໂທ້ ພຸ້ນເນາະ ທາງພຸ້ນກະເຮືອນສາວນ້ຳຝົນພີ່ນ້ອງເອີຍ. ປຶບ ນີ້ເນາະ ສີສັນສວຍງາມ ເຮືອນສອງຫຼັງຄາເຮືອນນີ້. ປຶບ ເຂົ້າມາທາງໃນກ່ອນ. ມາບັດນີ້ຫົວໄລ່ຫາງຕໍ່ບາດນີ້. ໂດຍ ໂດຍ ສະບາຍດີເດີເອື້ອຍເດີ ສະບາຍດີອີກຮອບໜຶ່ງເນາະ. ໂທ້ ເບິ່ງນ້ອງສີໄຊ ເບິ່ງຫາ ປາດເດີ ຫົວໄລ່ຫາງຕໍ່ບາດນີ້ ຄັກບໍ່ບາດນີ້? ຮຽບຮ້ອຍເນາະບາດນີ້ເນາະ. ຕັດໃຫ້ນ້ອງເພິ່ນຮຽບຮ້ອຍ. ຕັດແນວໃດ? ຕັດຕອນເພິ່ນຫຼັບບໍ່? ຈັບຕັດແບບຊີ້ເລີຍ. ເບິ່ງຫາ ເບິ່ງຫາ ເນາະພີ່ນ້ອງເອີຍ. ໃສ ມາເບິ່ງແດ່ ເບິ່ງແດ່ ປຶດໂທ້ ແມ່ນແລ້ວ ໃຫ້ບ່າວຕັດ ບໍ່ໃຫ້ຕັດ ມັນກໍເປັນແບບຊີ້ແຫຼະນີ້ ນີ້ເນາະ. ນົມນີ້ ນີ້ໄວ້ ເອົາໄວ້ນີ້ ເຮັດໃຫ້ໄດ້ກ່ອນ ທຸຈ້າກ່ອນ ທຸຈ້າງາມໆ ທຸຈ້າງາມໆ ໄວໆ ບໍ່ຕ້ອງແບບຊີ້. ຂອບໃຈເດີ ຊື້ນົມມາຕ້ອນຫຼານເນາະມື້ນີ້ ຕ້ອນສີໄຊນ້ອຍ ນີ້ ໂທ້ ໃຫ້ຄິດວ່າເພິ່ນຊິນອນ ເພິ່ນມາຫຼິ້ນ. ເພິ່ນຢາກມາຫຼິ້ນເນາະ ໄປມ້ຽນໝາກແງວກິນນີ້ບັດໄຫ້ເນາະພີ່ນ້ອງເອີຍ ມາຫຼິ້ນ ໄຫ້ຢາກມາບ້ານ ຢາກມາຫຼິ້ນ. ເອົາມາແຕ່ໃສໝາກບານນີ້? ຊື້ແຕ່. ມາບັດນີ້ປ່ຽນຊົງຜົມໃໝ່ບາດນີ້ເນາະ. ມື້ນັ້ນບ່າວຈິດເຂົ້າມາວ່າຊິຕັດໃຫ້ ເພິ່ນຢ້ານປັດຕະລຽນ ກໍເລີຍເອົາກັນໄກນີ້ໄວ້ໃຫ້ເອື້ອຍແຕ້ວເພິ່ນຕັດໃຫ້ ກໍຮຽບຮ້ອຍບາດນີ້ ຫົວໄລ່ຫາງຕໍ່. ຕັດແຕ່ມື້ນັ້ນເລີຍ. ນັ້ນແຫຼະເນາະ ບ່າວຈິດວ່າຊິເຂົ້າມາຫຼາຍມື້ ແຕ່ວ່າບໍ່ວ່າງເນາະ. ມື້ນີ້ກະແວ່ມາກ່ອນ ມື້ນີ້ວ່າງມື້ນີ້. ເປັນຈັ່ງໃດເອື້ອຍ ເວລາຝົນຕົກນີ້ບໍ່ໄດ້ຮົ່ວບໍ່? ຮົ່ວຢູ່ ເນາະ. ຮົ່ວຢູ່ບ່ອນຫ້ອງນອນ ແລ້ວກະບ່ອນນີ້ເນາະ ແຈນີ້ ນີ້ມັນມີຮູໜ້ອຍໜຶ່ງ ແລ້ວກະທາງນອກ. ບ່ອນໜ້າປະຕູພຸ້ນອີກ. ໂອ້ ມີຮົ່ວ ຮົ່ວຫຼາຍບ່ອນຢູ່ເດ້ຊະເນາະ ສາມບ່ອນ. ຢ້ານວ່າເບິ່ງໄປມັນຊິດີ. ຮົ່ວແຮງບໍ່ ຫຼືວ່າ? ກະແຮງຢູ່ ແຮງເຕີບເນາະ. ເວລາຝົນຕົກເຮົາກໍມານອນຢູ່ນອກ. ເວລາຝົນຕົກກໍມານອນຢູ່ນອກພີ້. ເອົາ ດຽວເຂົ້າເບິ່ງກ່ອນເນາະ ມັນຮົ່ວບ່ອນໃດ? ນີ້ເນາະ ນີ້ໄມ້ ນີ້ມັນມີຮູຢູ່ ມັນແຕກ. ມັນແຕກ ໄມ້ແຕກເລີຍ ບ່ອນໄມ້ແຕກນີ້ເນາະ ມັນ ແລ້ວກໍມີຮູນ້ອຍໆ ນີ້ ບ່ອນນະພີ່ນ້ອງ ຮູ ບໍ່ຮົ່ວບໍ່? ມັນຮົ່ວແຕ່ບ່ອນນີ້ເນາະ. ເອົາເນາະ ເວລາຝົນຕົກແຮງກະມານອນທາງນອກພີ້ແຫຼະ. ເອົາ ໄປ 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 ໄປ. ນີ້ເນາະ ອອກມາທາງນອກກ່ອນພີ່ນ້ອງເອີຍ. ມື້ນີ້ກະບັນຍາກາດກະອົບອ້າວເນາະ ຮ້ອນໆ ອົບອ້າວ. ທາງສາວບຸນເມືອແລ້ວບາດນີ້ ໂດຍ ເນາະ. ມື້ນີ້ກະບັນຍາກາດກະຮ້ອນໆ ຄືຈັ່ງຝົນຊິຕົກອີກແຫຼະພີ່ນ້ອງເອີຍເນາະ. ນີ້ ມາຢ້ຽມເອື້ອຍແຕວເທື່ອນີ້ ທາງຫໍແຈກກະຊິແລ້ວແລ້ວ ຊ່າງກະມາດຳເນີນການເຮັດຕໍ່ບາດນີ້. ໜ້າເຮືອນໜ້າຊານເອື້ອຍແຕວກະມີແຕ່ແນວປູກເນາະ ໝາກໂມພີ່ນ້ອງເອີຍ ໝາກໂມເນາະ ປູກໄວ້ໜ້າບ້ານ ແລ້ວກະອີ່ຫຍັງ ໝາກສາລີບໍ່ຕົງນັ້ນ. ເປັນຈັ່ງໃດເອື້ອຍ ສະບາຍດີບໍ່ເອື້ອຍ? ໂອ້ ເນາະ ບໍ່ໄດ້ໄປຫາເຫັດບໍ່ດຽວນີ້? ບໍ່ໄດ້ຫາເຫັດຫາໜໍ່ໄມ້ບໍ່? ແຕ່ເຊົ້ານັ້ນວ່າຊິໄປຢູ່ ແຕ່ມັນແດດລູກ. ໄປກະຍາກ ຄາຜູ້ນ້ອຍນີ້ເນາະ. ໄປກະເຂົ້າປ່າເຂົ້າດົງກະມີແຕ່ຍຸງຫັ້ນແຫຼະ ຢ້ານແຕ່ຍຸງໄດ້ຫາມໄປ. ຢ້ານແຕນຍາມນີ້. ຄືວ່າເຫັນເຂົາຂາຍບໍ່ ຢູ່ຕະຫຼາດທາງນອກນະ ເຫັດບໍ່? ແມ່ນ. ເນາະ ມາຈິດໄປຫານະບໍ່ໄດ້ເດ້. ແຖວນີ້ເຫັດຫຼາຍບໍ່ແຖວນີ້? ຄືຊິມີຢູ່ເນາະ ມີແຕ່ປ່າມີແຕ່ດົງພີ່ນ້ອງເນາະ ຄືຊິມີເຫັດຫຼາຍຢູ່. ຫາຍ່າງເລາະເບິ່ງເຮືອນເອື້ອຍແຕວກ່ອນພີ່ນ້ອງເອີຍ. ປ້າ ມາທາງນີ້ເນາະ ຫອມກຸ້ມໆ ພີ່ນ້ອງເອີຍ ໝາກມ່ວງເນາະ. ຊ່ວງນີ້ກະໝາກມ່ວງກະຫຼາຍໆ ເອື້ອຍແຕວກະເອົາມາ ເຂົາເອີ້ນວ່າແນວໃດພີ່ນ້ອງເອີຍ ເອົາມາເຮັດເມນູເນາະ ກະຄື ເຂົາເອີ້ນວ່າຫຍັງນີ້ເນາະ ໝາກມ່ວງປ່ຽງ ໝາກມ່ວງກວນພີ່ນ້ອງເອີຍ. ປ້າ ເຮັດໃສ່ກ່ອງຄັກແນ່ອັນນີ້ເນາະ ແຮງກວ່າຊິແພັກຂາຍ. ໃສ່ກ່ອງຄັກໆໆ ພີ່ນ້ອງເອີຍ ກຳລັງຕາກແດດເນາະ. ໂອ້ ທາງຫຼັງກໍເປັນຜັກສວນຄົວຂອງເພິ່ນຄືເກົ່າຫັ້ນແຫຼະເນາະ. ໂອ້ ມີໝາກຖົ່ວກຳລັງອອກໝາກ ໝາກພິກໝາກພາຍ. ອັນນີ້ກໍເປັນໝາກມ່ວງກວນ. ປາໂທ້ ໃສ່ກ່ອງໃສ່ແພັກຄັກແນ່. ເຮັດຂາຍບໍ່ນີ້ເອື້ອຍ? ຄິດວ່າເຮັດຂາຍເນາະ. ມີເທົ່ານີ້ບໍ່? ເບິດເທົ່ານີ້ບໍ່? ຢູ່ພຸ້ນກໍຍັງມີອີກ ຕາກໄວ້ຫຼັງຄາພຸ້ນ. ເຮັດ ໂອ້ ພຸ້ນບໍ່ຊະ? ວ້າ ເອົາ ໄປເບິ່ງທາງພຸ້ນກ່ອນເນາະ. ເພິ່ນເຮັດຄັກເດ້ເນາະ ໃສ່ກ່ອງຕາກໄວ້ຄັກແນ່. ພີ້ ອັນນີ້ກໍເປັນກາບໝາກມ່ວງ ກາບໝາກມ່ວງທີ່ເພິ່ນໄດ້ຄັ້ນເອົາເນື້ອມັນເນາະ ເອົາເນື້ອມາເຮັດໝາກມ່ວງກວນ. ນີ້ເນາະ ປາດໂທ້ ໝາກມ່ວງກວນພີ່ນ້ອງເອີຍ. ໃຜເຄີຍກິນແດ່ເນາະ? ນີ້ບ່າວຈິດກໍມັກເດ້ອັນນີ້ເນາະ ໝາກມ່ວງກວນ. ໂອ້ ທາງຫຼັງຄາພຸ້ນກໍແມ່ນເດ້ເນາະ ຫຼັງຄາພຸ້ນກໍແມ່ນ ໝາກມ່ວງກວນຂອງເອື້ອຍແຕວ ໃສ່ກ່ອງແພັກຢ່າງດີພີ່ນ້ອງເອີຍ. ຄັກຫຼາຍເນາະ ເຮັດຂາຍກໍໄດ້ເດ້ນີ້ເນາະ ເຮັດຂາຍກໍໄດ້ຂາຍຢູ່ເດ້ເນາະພີ່ນ້ອງເອີຍ. ໝາກມ່ວງກວນເນາະ ນີ້ ປາໂທ້ ບັນຍາກາດຮ້ອນແດດເນາະພີ່ນ້ອງເອີຍ ແດດໆ ຕາກໝາກມ່ວງກໍພໍດີເລີຍແຫຼະເນາະ ພໍດີແຫ້ງ. ບັນຍາກາດຮ້ອນແດດອົບເອົ້າມື້ນີ້ພີ່ນ້ອງເອີຍ ຄືຈັ່ງຝົນຊິຕົກນີ້ເນາະ ທາງນີ້ ທາງພີ້ຝົນດີຢູ່ເນາະ ແຕ່ວ່າທາງບ້ານບ່າວຈິດນະ ຝົນບໍ່ມີເລີຍພີ່ນ້ອງເອີຍ ຄອຍຖ້າແຕ່ຝົນດຽວນີ້. ໂດຍ. ມາໄວ ມາໄວ ມາໄວ. ມາຫຼິ້ນນຳ. ຈັກໜ້ອຍກໍໄດ້ເຂົ້າໂຮງຮຽນແລ້ວເນາະ ຈັກໜ້ອຍກໍເລີ່ມໃຫຍ່ແລ້ວເດ້ ນີ້ກໍໄດ້. ເພິ່ນເວົ້າເປັນແລ້ວບໍ່ນີ້? ກຳລັງຮຽນເວົ້າເນາະ. ມື້ນີ້ບ່າວຈິດກໍເຂົ້າມາຢ້ຽມມາຢາມ ມາຖາມຂ່າວຖາມຄາວທາງເອື້ອຍແຕວເນາະ ແລ້ວກໍເຂົ້າມາເອົາກັນໄກເນາະ. ພໍດີວ່າມື້ນັ້ນບ່າວຈິດໃຫ້ເອື້ອຍເພິ່ນຢືມຕັດຜົມໃຫ້ນ້ອງສີໄຊ ວ່າຊິເຂົ້າມາຫຼາຍມື້ ແຕ່ກໍບໍ່ມີໂອກາດໄດ້ມາເນາະ. ມື້ນີ້ກໍມາຢ້ຽມມາຢາມເອື້ອຍແຕວ ກໍສະບາຍດີເນາະ ສະບາຍດີຢູ່ ເພິ່ນວ່າ ກໍເຮັດໝາກມ່ວງກວນໄວ້ຫຼາຍພຸ້ນເນາະ. ໂອເຄຊັ້ນເນາະ ບ່າວເມືອປະເດີບັດນີ້ເດີ. ຈ້າ ບາຍ ຕຸຈາກ່ອນ. ເອົ້າ ເອົ້າ ງົງ. ເອົາ ຄັນຊັ້ນເຮົາເມືອປະເດີບັດນີ້ເດີ. ມື້ໜ້າມື້ໃນມີໂອກາດຊິມາຢ້ຽມມາຢາມໃໝ່. ໂດຍ ນີ້ສອງແມ່ລູກເພິ່ນຫຍອກກັນເນາະ. ບັນຍາກາດກໍຮ້ອນອົບເອົ້າເນາະມື້ນີ້. ໄປເດີບັດນີ້ເດີ ບາຍບາຍ. ໂດຍ ສະບາຍດີເດີ ບາຍບາຍ. ນ້ອງສີໄຊເນາະ ເຂົ້າມາບ້ານດົງໝາກຢາງຮອບນີ້ ພີ່ນ້ອງເອີຍ ກະມີຄວາມພັດທະນາເນາະ ພັດທະນາໄປຫຼາຍຢ່າງ ມີຄວາມຈະເລີນເຂົ້າມາກະຫຼາຍຢ່າງເນາະ. ທາງວັດກະກຳລັງຊິໄດ້ຫໍແຈກ ຕອນນີ້ກະໄດ້ 90% ແລ້ວເນາະ ແລ້ວກະໄດ້ໂຮງຮຽນໃໝ່ ພີ່ນ້ອງເອີຍເນາະ. ກະໄດ້ຫຼາຍສິ່ງຫຼາຍຢ່າງຢູ່ເນາະ. ບ່າວຈິດກໍຂໍອະນຸໂມທະນານຳຜູ້ຫຼັກຜູ້ໃຫຍ່ໃຈບຸນເບິດສຸຂຸສຸຄົນເນາະ ທີ່ມີໃຈບຸນໄດ້ສົມທົບເງິນສ້າງຫໍແຈກ ພີ່ນ້ອງເອີຍ. ນີ້ໄດ້ 90% ແລ້ວ. ໂອເຄເນາະ ສຳລັບຄລິບນີ້ບ່າວຈິດກໍມີພຽງສ່ຳນີ້ເດີພີ່ນ້ອງເອີຍ. ຈັ່ງໃດກໍຝາກໃຫ້ FC ເນາະ ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກກົດໄລກົດແຊກົດຕິດຕາມເນາະ ຝາກເປັນກຳລັງໃຈໃຫ້ບ່າວຈິດແດ່. ໂອເຄ ສຳລັບຄລິບນີ້ບ່າວຈິດຂໍເອີ່ຍຄຳວ່າ ສຳບາຍດີ ຂໍຕົວລາໄປກ່ອນເດີ ບາດນີ້ພີ່ນ້ອງເອີຍ.